ປ້ອງກັນຄວາມສະຫງົບແຂວງຊຽງຂວາງ ຈັບຕົວແກ້ງສະແກມເມີ 51 ຄົນ ຢູ່ໂຮງແຮມບ້ານໂພນສະຫວັນເໜືອ ເມືອງແປກ. ປ້ອງກັນຄວາມສະຫງົບແຂວງຊຽງຂວາງລາຍງານວ່າ ວັນທີ 22 ກໍລະກົດ 2026 ເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ກວດຄົ້ນໂຮງແຮມແຫ່ງໜຶ່ງ ຕັ້ງຢູ່ບ້ານໂພນສະຫວັນເໜືອ ເມືອງແປກ ຕາມການແຈ້ງເບາະແສຈາກພົນລະເມືອງດີ ຍ້ອນພົບວ່າມີກຸ່ມຄົນຕ່າງປະເທດມາພັກເຊົາ ມີການເຄື່ອນໄຫວຜິດປົກກະຕິ, ເຊິ່ງໂຮງແຮມດັ່ງກ່າວເປັນຂອງຄົນລາວ ແຕ່ໃຫ້ທ້າວຊຸນ ອາຍຸ 50 ປີ ຄົນສັນຊາດຈີນເຊົ່າຢູ່, ໂດຍຜູ້ກ່ຽວໄດ້ເອົາຕົວຫຼົບໜີ ແລະ ປິດປະຕູໂຮງແຮມໄວ້ ຄືບໍ່ມີຄົນຢູ່, ແຕ່ເປີດໄຟ ແລະ ເປີດເຄື່ອງປັບອາກາດໄວ້ຕະຫຼອດເວລາ. ສາມາດກັກຕົວໄດ້ 51 ຄົນ, ຍິງສີ່ຄົນ, ມີສີ່ສັນຊາດຄື ຄົນໄຕ້ຫວັນ 33 ຄົນ, ຍິງສອງຄົນ, ຄົນອິນໂດເນເຊຍແປດຄົນ, ຍິງໜຶ່ງຄົນ, ຄົນຈີນຫ້າຄົນ, ຄົນຍີ່ປຸ່ນຫ້າຄົນ, ຍິງໜຶ່ງຄົນ. ສາມາດຍຶດຂອງກາງຄອມພິວເຕີ 60 ເຄື່ອງ, ໂທລະສັບມືຖື 76 ເຄື່ອງ, ໜັງສືເດີນທາງ 29 ຫົວ, ວີຊາສາມຫົວ, ລົດໃຫຍ່ໜຶ່ງຄັນ, ລົດໄຟຟ້າສອງຄັນ, ໂຕະຕັ່ງ ແລະ ອຸປະກອນອື່ນໆອີກຈຳນວນໜຶ່ງ. ຜ່ານການສືບສວນສອບສວນເບື້ອງຕົ້ນ, ພວກກ່ຽວໄດ້ຮັບສາລະພາບວ່າ ໄດ້ເຄື່ອນໄຫວເປັນກຸ່ມແກ້ງ, ມີການວາງແຜນຮອບຄອບ, ໂດຍໂຄສະນາຂາຍເຄື່ອງທາງອອນລາຍເຊັ່ນ ເສື້ອຜ້າ, ເຟີນີເຈີ, ເຄື່ອງເອເລັກໂຕຣນິກ ໃຫ້ແກ່ປະຊາຊົນຢູ່ໄຕ້ຫວັນ. ເມື່ອລູກຄ້າໂອນເງິນຊຳລະຄ່າສິນຄ້າແລ້ວ, ແມ່ນຈະບໍ່ມີການສົ່ງສິນຄ້າໃຫ້, ໂດຍມີທ້າວຊຸນເປັນຫົວໂປ່ໂຕການບໍລິຫານ, ເກັບຮັກສາໜັງສືເດີນທາງ ແລະ ເປັນຜູ້ຈ່າຍຄ່າຕອບແທນ. ໃນຂະນະທີ່ເຈົ້າໜ້າທີ່ກວດຄົ້ນ, ທ້າວຊຸນໄດ້ຂັບຂີ່ລົດເກັງສີດຳຫຼົບໜີໄປກ່ອນ. ປັດຈຸບັນ, ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ສະເໜີສົ່ງຜູ້ຖືກຫາທັງໝົດ 51 ຄົນ ໃຫ້ກົມຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ເພື່ອສືບຕໍ່ດຳເນີນຄະດີຕາມຂັ້ນຕອນຂອງກົດໝາຍ, ພ້ອມທັງສະເໜີອອກຄຳສັ່ງກັກຕົວຊົ່ວຄາວ ແລະ ອອກຄຳສັ່ງຈັບຕົວທ້າວຊຸນ ເພື່ອນຳຕົວມາລົງໂທດຕາມລະບຽບກົດໝາຍຢ່າງເຂັ້ມງວດ.